ສະບາຍດີທຸກທ່ານທີ່ຕິດຕາມເບິ່ງເພຈ ແລະ ເບິ່ງເຟສບຸກຂອງຂ້າພະເຈົ້າເນາະ. ມື້ນີ້ຈະນຳສະເໜີຢາດີໆໃຫ້ທຸກທ່ານໄດ້ນຳໃຊ້ເດີ. ນີ້ແມ່ນບໍ່ຮູ້ຊື່ເນາະ, ຮູ້ແຕ່ຊື່ອັນຊົນເຜົ່າມົ້ງເຮົາທີ່ມັກເອີ້ນກັນເນາະ. ອັນສຳລັບຊື່ພາສາລາວເຮົາແທ້ບໍ່ຮູ້ເນາະ. ອັນຢາຕົ້ນນີ້ມັນຈະມີສັບພະຄຸນຫຼາຍຢ່າງເນາະ, ຈະແນະນຳໃຫ້ເລີຍ. ຜູ້ໃດທີ່ວ່າເຄີຍຮູ້ເຄີຍເຫັນ ຢາກເອົາມານຳໃຊ້ມາປົວພະຍາດຂອງທ່ານ ກະໄປຊອກລອງເບິ່ງເນາະ. ຢູ່ບ້ານຢູ່ເຂດຮ້ອນມັກມີເນາະ, ແຕ່ວ່າຢູ່ເຂດໜາວບໍ່ມີເດີ. ນີ້ເນາະ ປົວພະຍາດເນາະ, ອັນທີໜຶ່ງກໍຄື ຜູ້ຊາຍທ່ານໃດເນາະ, ທ່ານຊາຍທ່ານໃດທີ່ວ່າເປັນທາດລົມ ໝາຍຄວາມວ່ານ້ອງຊາຍບໍ່ແຂງແຮງເນາະ, ສຸຂະພາບບໍ່ແຂງແຮງ, ແນະນຳເລີຍເດີເນາະ. ອັນນີ້ເນາະ ໄປຕັດເອົາ, ມັນຈະເປັນເຄືອເນາະ, ເປັນເຄືອເດີ ຕົ້ນນີ້ເດີ, ເປັນເຄືອແບບນີ້ເນາະ. ແລ້ວໄປຕັດເອົາອັນລຳຕົ້ນມັນເລີຍເນາະ, ໄປຕັດເອົາເຄືອມັນມາ ແລ້ວເຮົາຝັກເປັນຕ້ອນ ແລ້ວເອົາໄປຕາກແຫ້ງໆ ແລ້ວກໍເອົາມາຕົ້ມກິນເນາະ. ມັນຈະເສີມກຳລັງຂອງຜູ້ຊາຍເນາະ, ສະເພາະແຕ່ຜູ້ຊາຍຈະປົວກຳລັງ ຫຼືວ່າຜູ້ໃດທີ່ເປັນທາດລົມ ນ້ອງຊາຍບໍ່ແຂງແຮງ ແນະນຳໃຫ້ເອົາໄປຕົ້ມກິນເນາະ, ແລ້ວຈະປົວໃຫ້ມີກຳລັງ. ອັນທີສອງມາກໍຄື ເອື້ອຍນ້ອງແມ່ຍິງທຸກທ່ານ, ທ່ານໃດທີ່ວ່າປະຈຳເດືອນມາບໍ່ປົກກະຕິ ຫຼືວ່າປະຈຳເດືອນມາຢູ່ ແຕ່ວ່າປະຈຳເດືອນຫັ້ນຢາກມານ້ອຍດຳໆຊີ້ເນາະ, ແນະນຳໃຫ້ເລີຍ. ອັນນີ້ແຫຼະຢາປົວປະຈຳເດືອນເນາະ. ຜູ້ໃດທີ່ມີລູກຍາກເນາະ, ມີລູກຍາກແລ້ວກໍເອົາໄປຕົ້ມກິນປົວປະຈຳເດືອນເດີ ອັນນີ້ເນາະ. ໃຜທີ່ວ່າປີໜຶ່ງລົງ ແບບວ່າລົງປະຈຳເດືອນເທື່ອໜຶ່ງ ຫຼືວ່າປີໜຶ່ງຫັ້ນລົງສອງສາມເທື່ອ ຫຼືວ່າ 2-3 ເດືອນຍັງລົງເທື່ອໜຶ່ງເນາະ, ແນະນຳໃຫ້ເລີຍ ໃຫ້ໄປຊອກມາຕົ້ມກິນ. ອັນນີ້ແມ່ນຢາປົວປະຈຳເດືອນເດີທຸກທ່ານ. ປົວປະຈຳເດືອນກັບປົວອັນຜູ້ຊາຍທີ່ວ່າເປັນທາດລົມບໍ່ແຂງແຮງເນາະ. ອັນນີ້ເນາະແມ່ນໃບແກ່ມັນເດີ, ໃບແກ່ມັນຈະເປັນແນວນີ້ເນາະ. ມັນຈະເປັນໄມ້ປະເພດເປັນ ບໍ່ເປັນຕົ້ນຢືນເນາະ, ມັນຈະເປັນຕົ້ນທີ່ວ່າເປັນເຄືອເນາະ, ເປັນເຄືອເດີເນາະ. ອັນນີ້ແມ່ນຍອດອ່ອນໆເນາະ, ຍອດອ່ອນຈະເປັນແບບນີ້ເລີຍເນາະ, ຍອດອ່ອນໆຂອງມັນຈະເປັນແນວນີ້ເນາະ, ຍອດອ່ອນຈະອອກເປັນສີແດງໜ້ອຍໜຶ່ງ. ອັນນີ້ແມ່ນມັນຈະແກ່ຂຶ້ນໄປເນາະ. ເດີ ສະບາຍດີທຸກທ່ານ. ຜູ້ໃດບໍ່ເຂົ້າໃຈຫຍັງກໍໂທຖາມແມ່ຄ້າໄດ້ໂລດເນາະ. ໃຜບໍ່ເຂົ້າໃຈອັນໃດ ວິທີນຳໃຊ້ເຮັດແນວໃດ ໂທຖາມແມ່ຄ້າໄດ້ເນາະ. ຂໍຂອບໃຈທຸກທ່ານທີ່ວ່າກົດໄລ ແລະ ກົດແຊໃຫ້ ເພື່ອວ່າເປັນບຸນເນາະ ໃຫ້ຜູ້ອື່ນໄດ້ຮູ້ໄດ້ນຳໃຊ້ນຳກັນເດີ. ຂອບໃຈ.